ກໍສະບາຍດີພໍ່ແມ່ພີ່ນ້ອງທຸກຄົນເນາະ. ສຳລັບມື້ນີ້ກໍມາຢູ່ກັບຂ້າພະເຈົ້າອີກເຊັ່ນເຄີຍເນາະ. ມື້ນີ້ຂ້າພະເຈົ້າຈະມາສອນເອົາວິທີການໃຊ້ງານແອັບຕົວນີ້ເນາະ. ນີ້ຕົວນີ້ເນາະ ຊື່ແອັບວ່າ My Unitel ເນາະ. ສາມາດເຂົ້າໂຫຼດໄດ້ໃນ Play Store ເລີຍເນາະ. ພິມເຂົ້າໄປວ່າ My Unitel ໜ້າຕາມັນກໍຈະເປັນແບບນີ້ເນາະ. ຫຼາຍຄົນກໍອາດຊິຮູ້ແລ້ວເນາະ. ສຳລັບຄົນທີ່ຍັງບໍ່ຮູ້ເນາະ ນີ້ຂ້ອຍກໍຊິມາສອນ ກະຊິສອນວິທີການໃຊ້ ແລ້ວກໍແພັກເກັດຕ່າງໆເນາະ ບໍລິການຕ່າງໆທີ່ມັນມີຢູ່ໃນນີ້ເນາະ. ເປັນບໍລິການຂອງ Unitel ເນາະ ລູກຄ້າ Unitel ເຊິ່ງມັນກໍອອກມາດົນເຕີບແລ້ວລະ ແອັບນີ້ກໍໄດ້ເປັນປີແລ້ວມັ້ງ ກໍມີຄົນໃຊ້ຢ່າງຫຼາຍເນາະ. ແຕ່ບາງຄົນກໍອາດຈະຍັງບໍ່ຮູ້ເນາະ ກໍມາຢູ່ຮຽນຮູ້ນຳກັນເລີຍເນາະ. ບັດນີ້ກໍຈະມາສອນລົງທະບຽນເລີຍ. ໂອເຄ ເອົາ ກ່ອນອື່ນເນາະ ກົດເຂົ້າມາມັນຈະເປັນໜ້າຕາແບບນີ້ເນາະ. ສຳລັບຜູ້ໃດທີ່ວ່າຍັງບໍ່ທັນລົງທະບຽນ ໃຫ້ເຮົາກົດໄປທີ່ລົງທະບຽນເນາະ ເນາະ ອັນທາງຂ້າງລ່າງເລີຍເນາະ ຂ້າງລຸ່ມເລີຍ. ທ່ານບໍ່ມີບັນຊີລົງທະບຽນເນາະ ໃຫ້ທຸກຄົນກົດເຂົ້າໄປທີ່ວ່າລົງທະບຽນ. ຈາກນັ້ນກໍໃຫ້ໃສ່ເບີຂອງແຕ່ລະຄົນເນາະ ໃສ່ເບີ ເຮົາຕ້ອງໃສ່ 20 ກ່ອນເນາະ ບໍ່ແມ່ນ 020 ເນາະ ເຮົາຕ້ອງໃສ່ 20 ຕາມດ້ວຍເບີຂອງເຮົາເນາະ ເບີ ໂອເຄເນາະ. ສຳລັບລະຫັດຜ່ານກະ ເຮົາກະຊິໃສ່ເປັນຫຍັງກະໄດ້ເນາະ ທີ່ວ່າເຮົາຈື່ງ່າຍເນາະ. ສຳລັບຂອງບາງຄົນມັນຈະບໍ່ເປັນໜ້າຕາທີ່ວ່າເປັນຮູບແບບຕົວເລກຂຶ້ນມາແບບຊີ້ເນາະ ມັນຈະເປັນແບບ ບາງອັນມັນຈະເປັນແປ້ນພິມເນາະ. ຖ້າວ່າອັນທີ່ວ່າມັນເປັນແປ້ນພິມ ໃຫ້ເຮົາໃສ່ແບບຕົວອັກສອນ ແລ້ວກະສະຫຼັບກັບຕົວເລກໄປເນາະ. ແຕ່ສຳລັບຂອງຂ້າພະເຈົ້າກະ ມັນຈະເປັນຕົວເລກແບບນີ້ມາ ຄືກະໃສ່ເປັນຕົວເລກໄປເລີຍເນາະ. ໂອເຄ ດຽວຊິໃສ່ເບີເນາະ ແລ້ວກະຢືນຢັນລະຫັດຜ່ານເນາະ ອັນເກົ່າ. ໂອເຄເນາະ ກົດລົງທະບຽນໄປເນາະ. ແຕ່ວ່າຂ້ອຍໄດ້ລົງທະບຽນໄປແລ້ວເນາະ ມັນກໍຈະບໍ່ສາມາດລົງທະບຽນໄດ້ອີກເນາະ. ແຕ່ວ່າຂອງໃຜທີ່ວ່າຍັງບໍ່ລົງທະບຽນໄດ້ ມັນກໍຈະເດ້ງໄປອີກໜ້າໜຶ່ງ ແລ້ວກໍມັນຈະມີໃຫ້ໃສ່ລະຫັດເນາະ ແລ້ວເຮົາກໍ ມັນຈະສົ່ງຂໍ້ຄວາມມາທາງຂໍ້ຄວາມເນາະ ຂໍ້ຄວາມຈາກ 1111 111 ສີ່ໂຕເນາະ. ເຮົາກະເອົາລະຫັດໂຕນັ້ນໄປກົດໃສ່ ແລ້ວກະກົດລົງທະບຽນໄປເລີຍເນາະ. ເມື່ອສຳເລັດແລ້ວ ເຮົາກະອອກມາໜ້າເກົ່າ ອອກມາເກົ່າ ເຮົາກະພິມເບີເຮົາໃສ່ຂອງເກົ່າເນາະ 2091913768 ເນາະ ນີ້ເປັນເບີຂອງຂ້ອຍເນາະ. 91913768 ໂອເຄ ກົດເຂົ້າສູ່ລະບົບໄປເລີຍ. ນີ້ເນາະ ດາຕ້າຂ້ອຍກໍຈະບໍ່ມີເນາະ 0 ເມັກຕອນນີ້. ມັນກໍຈະມີຫຼາກຫຼາຍບໍລິການເນາະ. ອັນນີ້ກໍເປັນບໍລິການ ລາຍການ ຄ່າບໍລິການ ຍັງບໍ່ຮູ້ເນາະ. ຕົວນີ້ເປັນການເຕີມເງິນເນາະ ສາມາດເຕີມໄດ້ເລີຍ ຂູດບັດມາ ເຮົາກໍກົດລະຫັດບັດໃສ່ໂລດ ບໍ່ຕ້ອງແບບຫຍຸ້ງຍາກຫຍັງເນາະ. ກົດເປັນຕົວເລກລະຫັດເລີຍ ບໍ່ຕ້ອງຢູ່ບາໂຄດກໍໄດ້ເນາະ. ກໍຈະເປັນບໍລິການຊື້ດາຕ້າເນາະ. ແຕ່ວ່າເຮົາເຕີມເງິນເຂົ້າມາແລ້ວ ເຮົາຈະຊື້ດາຕ້າກໍງ່າຍໆເນາະ. ມັນຈະຊື້ໄດ້ 10,000 ເນາະ ໄດ້ 500 ຫຼືວ່າມັນ 5,000 ເນາະ 5,000 ກີບເນາະ ໄດ້ 1 ລ້ານເນາະ ຫຼືວ່າ 1,000 ເມກາໄບເນາະ ງ່າຍໆ ແບບນີ້ກໍເປັນບໍລິການໂອນເງິນ. ສຳລັບການໂອນເງິນເນາະ ກໍງ່າຍໆເນາະ ບໍ່ຕ້ອງເຮັດຫຍັງຫຍຸ້ງຍາກ ແບບມັນມີບໍລິການມາແບບນີ້ກະເພື່ອຄວາມສະດວກສະບາຍໃຫ້ແກ່ລູກຄ້າເນາະ ກໍໂອເຄ ຖືວ່າໂອເຄ ດີເລີຍລະ. ແບບມັນກໍມີຫຼາກຫຼາຍບໍລິການ ຖືວ່າວ່ອງໄວ ສະດວກ ງ່າຍ ແລະ ປອດໄພ. ອັນນີ້ຄືດາຕ້າແພັກເກັດ ດາຕ້າແພັກເກັດຄືບໍ່ແມ່ນດາຕ້າ ຄືບໍ່ແມ່ນຊິມທີ່ວ່າບໍ່ແມ່ນຊິມເນັດເນາະ ເປັນຊິມທຳມະດາ. ກໍຈະປະມານນີ້. ຊິມນະ ຍັງບໍ່ຮູ້ນຳເຂົາເນາະ. ບໍລິການອື່ນໆ ເຮົາບໍ່ເບິ່ງເນາະ. ລາຍການ ຄ່າບໍລິການ ເຕີມມູນຄ່າໂທ ຊື້ດາຕ້າເນັດ ດາຕ້າແພັກເກັດ ປ່ຽນຊິມ ປ່ຽນແອັບເບີໃໝ່ ອັບເດດເບີໃໝ່ ບໍລິການໂອນເງິນເນາະ ບໍລິການຢືມເງິນ ຫວຍ ແລ້ວກະອັນນີ້ເນາະ ຄືບໍລິການເຕີມເກມເນາະ ເກມຟຣີຟາຍຕ່າງໆ ອີ່ຫຍັງຕ່າງໆ ເຮົາສາມາດເຕີມຜ່ານອັນນີ້ໄດ້ເນາະ ໂຄດາຊັອບບໍ ອ່ານບໍ່ເປັນ ອ່ານບໍ່ເປັນຄືກັນເນາະ ມັນຈະອ່ານປະມານນັ້ນແຫຼະ. ນີ້ເນາະ ເຮົາເຕີມເງິນເຂົ້າຜ່ານຊິມຂອງເຮົາ ແລ້ວເຮົາກໍສາມາດກົດເຂົ້າໄປຕາມເວັບຕົວນີ້ໄດ້ ເຮົາສາມາດເຕີມເກມໄດ້ງ່າຍໆເນາະ ທີ່ບ້ານຂອງເຮົາເອງ. ໂອເຄ ມາເບິ່ງບໍລິການ ອັນນີ້ກໍຈະເປັນບໍລິການຢູມັນນີເນາະ ມີບໍລິການຫຍັງກໍບໍ່ຮູ້ ກໍບໍ່ຮູ້ດອກ ຊ່າງມັນເຖາະ. ສ່ວນອັນນີ້ກໍເປັນການໝູນເນາະ ໝູນລຸ້ນໂຊກ ເພື່ອຮັບດາຕ້າ ຫຼືວ່າຂອງລາງວັນຕ່າງໆເນາະ ຄືຊິບໍ່ມີຫຍັງດອກ ຄືຊິມີແຕ່ສະມາດໂຟນຢູເທວເນາະ. ລາງວັນກໍຈະມີ 20 MB ສັ່ນສາມຄັ້ງ 100 MB ຂໍໃຫ້ທ່ານໂຊກດີເນາະ. ແຕ່ວ່າສ່ວນຫຼາຍຈະໄດ້ແຕ່ຄຳຂອບໃຈ ຫຼືວ່າຂໍໃຫ້ທ່ານໂຊກດີ ໂຊກດີເປັນ 10 ຮອບແຫຼະ. ແລ້ວແຕ່ລະວັນເນາະ ມັນຈະໝູນໄດ້ 10 ຄັ້ງ ອັນນີ້ໝູນໄປເບິດແລ້ວ ເຫຼືອສູນ. ການໝູນກໍຄືສັ່ນໂທລະສັບເນາະ ຕາມທີ່ເຂົາແນະນຳງ່າຍໆ ມັນກໍຈະໝູນໃຫ້ເຮົາເອງ. ແຕ່ລະວັນມັນຈະໃຫ້ໝູນ 10 ຄັ້ງເນາະ. ຖ້າຜູ້ໃດໂຊກດີກໍອາດຈະໄດ້ສະມາດໂຟນບໍ ຫຼືບໍ່ກໍ 1000 MB ເນາະ. ແຕ່ວ່າບໍ່ເຄີຍໄດ້ດອກ 1000 MB ສູງສຸດມີແຕ່ 200 ເນາະ ສຳລັບຂອງຂ້ອຍເອງ ແຕ່ຄົນອື່ນບໍ່ຄືກັນເນາະ. ສຳລັບຄລິບນີ້ກະບໍ່ມີຫຍັງຫຼາຍເນາະ ມີນັ້ນຈະມາແນະນຳເທົ່ານີ້ເນາະ. ຍັງອີກຢ່າງໜຶ່ງເນາະທີ່ລືມບອກເນາະ ຄືຄະແນນໂຕນີ້ເນາະ ເຫັນບໍ່? ຄະແນນທາງລຸ່ມນີ້ ເຮົາສາມາດລວບລວມຄະແນນເພື່ອແລກຂອງລາງວັນໄດ້ເນາະ. ຄະແນນຈະເພີ່ມຂຶ້ນຕາມເຮົາເຕີມບັດເນາະ ເຕີມ 10,000 ກະຈະໄດ້ 10 ຄະແນນ. ນີ້ສຳລັບຂ້ອຍກະມີປະມານ 700 ເນາະ ຊິມາແລກປ່ຽນເປັນດາຕ້າເຮົາ ແລກປ່ຽນບໍລິການຢູເທວ ນີ້ ມີຫຼາຍແພັກເກັດໃຫ້ເລືອກເນາະ. ອັນນີ້ກໍຄືດາຕ້າແພັກເກັດ ກໍຄືຊິມທຳມະດາເນາະ ທາງລຸ່ມເປັນຊິມເນັດ. ມັນຈະມີ 2000 MB 1000 MB ແລ້ວກະ 500 MB ແລ້ວກະ 1000 MB ເນາະ. ອັນ 2000 MB ກໍຈະໃຊ້ຢູ່ປະມານ 500 ຄະແນນເນາະ ກໍຈະມາແລກເລີຍ ມາແລກປ່ຽນບໍລິການ ກົດຕົກລົງໄປເລີຍ. ໂອເຄເນາະ ກໍສຳເລັດເນາະ. ເຮົາຈະມາເບິ່ງເນາະວ່າເງິນເຮົາມີບໍ່ ຕອນນີ້ສູນເນາະ. ດຽວເຮົາຈະມາເບິ່ງ ນີ້ມັນຈະຕັດໄປ 5 MB ເນາະ ຄ່າບໍລິການຂອງເຂົາເນາະ ກໍເຫຼືອຢູ່ປະມານ 1995. ໂອເຄ ແຄ່ນີ້ງ່າຍໆ. ແລ້ວກໍຄະແນນໂຕນີ້ ຄະແນນຕາມລຳດັບກໍຄື ເຮົາຈະມາແລກ ມັນກໍມີຫຼາຍລາຍການແລກປ່ຽນເນາະ ຈະມີແລກປ່ຽນຂອງຂວັນ ນີ້ກໍຄືຈະເປັນວາຍຟາຍເນາະ 4G 30,000 ຄະແນນ ໂອ້ໂຫ 1000 ຄະແນນກໍສາມາດແລກບັດ 20,000 ໄດ້ເນາະ ແລະ 2500 2250 ກະແລກບັດ 50 ໄດ້. ຈະມີຄັນຫົ່ມ ເສື້ອຍືດ ປະມານນີ້. ໂອເຄເນາະ ສຳລັບຄລິບນີ້ກະຈົບພຽງສ່ຳນີ້ເນາະ ຈະມາແນະນຳໃຫ້ເພື່ອນໆທຸກຄົນໄດ້ຮູ້ໄວ້ເນາະ. ຖ້າໃຜມັກກໍຢ່າລືມກົດໄລກົດແຊ ເພື່ອມີຂ່າວສານການອັບເດດໃໝ່ໆ ຈະໄດ້ມານຳສະເໜີໃຫ້ເພື່ອນໆ ເພື່ອນໆຈະໄດ້ບໍ່ພາດຂ່າວສານໃໝ່ໆ.